ກີດຫຍັງຂຶ້ນກັບນ້ອງຢູ? ບໍ່ເຫັນອັດຄລິບເລີຍ ຊ່ວງນີ້ເປັນອະໄລຫຼືເປົ່າເນາະ? ແຕ່ມື້ນີ້ນ້ອງຢູເອງຈະມາຕອບທຸກຄົນເນາະ ພ້ອມກັບຈະມາແຈ້ງຂ່າວດີພີ່ໆ FC ທຸກຄົນເລີຍເນາະ ກໍຄືເປັນຂ່າວດີທີ່ເຮົາດີໃຈສຸດໆເລີຍທຸກຄົນ. ເຮົາມີສະປອນເຊີໃຫຍ່ ກໍຄືເພິ່ນຕິດຕໍ່ມາໃຫ້ນ້ອງບອມນ້ອງຢູເນາະ ໄປທ່ຽວ. ເຮໂລ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ້ ບໍ່ວ່າຊິເປັນ FC ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ້. ມື້ນີ້ເນາະ ກໍມາຢູ່ກັບນ້ອງຢູເນາະທຸກຄົນ. ດຽວທຸກຄົນກໍອາດຈະສົງໄສອີກວ່າ ຄລິບໄຫນເປັນຄລິບຂອງນ້ອງບອມ ຄລິບໄຫນເປັນຄລິບຂອງນ້ອງຢູ ເພາະວ່າຊ່ວງນີ້ເຮົາບໍ່ໄດ້ອັດຄລິບຮ່ວມກັນແລ້ວເນາະທຸກຄົນ. ຕາມທີ່ທຸກຄົນໄດ້ເຫັນເລີຍ ກໍຄືແຍກກັນອັດຄລິບເນາະ. ສ່ວນນ້ອງບອມເອງກໍຄືອັດຄລິບຢູ່ບ້ານເນາະທຸກຄົນ ກໍຄືຢູ່ເມືອງລ້ອງສານ ແຂວງໄຊສົມບູນພຸ້ນແຫຼະ ແລະ ໂຕນ້ອງຢູເອງເນາະ ກໍຄືອັດຄລິບຢູ່ວຽງຈັນເນາະທຸກຄົນ. ແຕ່ວ່າບໍ່ເຫັນຄລິບນ້ອງຢູເນາະທຸກຄົນ ກໍອາດຈະຖາມຂ່າວໆວ່າ ນ້ອງຢູຫາຍໄປໄຫນ? ເກີດອະໄລຂຶ້ນກັບນ້ອງຢູຫຼືເປົ່າ? ທຳໄມງຽບຈັງ ໄມ່ເຫັນລົງຄລິບເລີຍ? ນ້ອງຢູໄມ່ສະບາຍຫຼືເປົ່າ? ກໍຄືແບບສາລະພັດແຮງເນາະທຸກຄົນເນາະ. ກ່ອນອື່ນມັນກໍຕ້ອງຂໍຂອບໃຈທຸກຄົນຫຼາຍໆ ທີ່ເປັນຫ່ວງຖາມຂ່າວນ້ອງຢູເນາະທຸກຄົນເນາະ. ແລະ ມື້ນີ້ນ້ອງຢູເອງຈະມາຕອບທຸກຄົນເນາະ ພ້ອມກັບຈະມາແຈ້ງຂ່າວດີພີ່ໆ FC ທຸກຄົນເລີຍເນາະ ກໍຄືເປັນຂ່າວດີທີ່ເຮົາດີໃຈສຸດໆເລີຍທຸກຄົນ. ເປັນຂ່າວທີ່ແບບເຮົາດີໃຈແຮງ ເນື່ອງຈາກວ່າມັນເປັນຄວາມຝັນຂອງເຮົາສອງຄົນເລີຍຫັ້ນນະທຸກຄົນ. ບໍ່ຄິດບໍ່ຝັນວ່າມື້ໜຶ່ງຈະກາຍເປັນຈິງເນາະພີ່ນ້ອງເນາະ ດີໃຈແຮງ. ແລະ ມື້ນີ້ເອງເນາະ ນ້ອງຢູກໍຄືຢູ່ຫ້ອງເນາະທຸກຄົນເນາະ ບໍ່ໄດ້ໄປໃສເນາະທຸກຄົນ ເພາະວ່າພັກວຽກເນາະ ກໍຄືອາດຈະ ບັນຍາກາດອາດຈະຊິມີສຽງລົບກວນມາໜ້ອຍໜຶ່ງເນາະທຸກຄົນ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ທີ່ແບບອາດຈະບໍ່ມີຄວາມສະດວກໜ້ອຍໜຶ່ງ ເນື່ອງຈາກວ່າມື້ນີ້ກໍເປັນມື້ວັນອາທິດເນາະທຸກຄົນ ເພິ່ນກໍອາດຈະມີການເປີດເພງ ແລ້ວກະສຽງລົດຜ່ານວືນໆເລີຍ ເພາະວ່ານ້ອງຢູອັດຄລິບຢູ່ໜ້າຫ້ອງເນາະທຸກຄົນເນາະ. ກໍຕ້ອງຂໍໂທດຂໍອະໄພທີ່ແບບບໍ່ສະດວກໜ້ອຍໜຶ່ງເນາະທຸກຄົນເນາະ. ແລະ ບໍ່ເປັນຫຍັງ ມື້ນີ້ກໍເປັນມື້ທີ່ນ້ອງຢູມີໂອກາດທີ່ຈະມາແຈ້ງຂ່າວທຸກຄົນເນາະ ແລ້ວກະຈະມາອັດຄລິບນີ້ບອກເລີຍເນາະທຸກຄົນເນາະ ເພາະວ່າອີກບໍ່ດົນບໍ່ນານ ນ້ອງບອມກໍຄືຈະຂຶ້ນມາຫານ້ອງຢູແລ້ວ ຈະມາອັດຄລິບຮ່ວມກັນແລ້ວເນາະທຸກຄົນເນາະ ດີໃຈແຮງ. ມາທຸກຄົນ ດຽວນ້ອງຢູຈະມາບອກເນາະວ່າ ເກີດຫຍັງຂຶ້ນກັບນ້ອງຢູ ບໍ່ເຫັນອັດຄລິບເລີຍ ຊ່ວງນີ້ເປັນອະໄລຫຼືເປົ່າເນາະພີ່ນ້ອງເນາະ. ກໍຄືໂຕນ້ອງຢູເອງເນາະ ບໍ່ໄດ້ເປັນຫຍັງທັງສິ້ນເນາະທຸກຄົນເນາະ ກໍຄືບໍ່ໄດ້ອັດຄລິບ ຍ້ອນວ່ານ້ອງຢູຫັ້ນນະໄດ້ວຽກປະຈຳແລ້ວເນາະທຸກຄົນເນາະ ໄດ້ເຮັດວຽກປະຈຳແລ້ວ ກໍຄືບໍ່ມີເວລາອັດຄລິບໃຫ້ທຸກຄົນໄດ້ເບິ່ງເລີຍ. ຖ້າວ່າເຮົາ ສ່ວນຫຼາຍຖ້າຢູ່ວຽງຈັນ ທຸກຄົນກໍອາດຈະຮູ້ດີເນາະວ່າອັດຄລິບເນາະ ຄລິບຂອງຢູ່ວຽງຈັນກໍຄືຈະເປັນຄລິບທີ່ແບບໄປທ່ຽວ ໄປທ່ຽວແບບຫ້າງບໍ ມີງານເທດສະການອີ່ຫຍັງຕ່າງໆ ຈັ່ງຊີ້ນະ ເຮົາຈຶ່ງໄດ້ອັດຄລິບໄດ້ ເພາະວ່າຄອນເທັນຢູ່ວຽງຈັນກໍບໍ່ໄດ້ຫຼາຍຄືຢູ່ແບບບ້ານເຮົາເນາະທຸກຄົນເນາະ. ຕາມທີ່ທຸກຄົນໄດ້ເຫັນຄລິບນ້ອງບອມໃນຊ່ວງນີ້ແຫຼະ ຄືແບບຖ່າຍຄລິບແບບວິຖີຊີວິດແບບຊ່ຳແຮງ ທຸກຄົນເຫັນແລ້ວກໍຄິດຮອດເນາະ ຢາກກັບໄປບ້ານເລີຍທຸກຄົນ. ແຕ່ວ່າກໍຄືວ່າແຫຼະເນາະ ເຮົາຢູ່ພີ້ເຮົາກໍເຮັດວຽກປະຈຳແລ້ວຫັ້ນນະ ກໍຄືຕ້ອງໄດ້ກັບໄປກະຕອນທີ່ເມື່ອມີມື້ພັກເທົ່ານັ້ນເນາະທຸກຄົນເນາະ ເພາະວ່າຈະໄດ້ກັບໄປດຸໆບ້ານເຮົາຄືແຕ່ກ່ອນກໍຄືຈະບໍ່ໄດ້ແລ້ວເນາະ ເນື່ອງຈາກວ່ານ້ອງຢູເຮັດວຽກປະຈຳແລ້ວ. ວຽກປະຈຳນີ້ນ້ອງຢູຫາກະເຮັດໄດ້ເດືອນໜຶ່ງເນາະທຸກຄົນເນາະ ເພາະວ່າເລີ່ມຕອນນີ້ກະເລີ່ມຈະເຂົ້າທີ່ເຂົ້າທາງແລ້ວ ປັບກັບສະພາບອາກາດ ແລ້ວກະປັບການໃຊ້ຊີວິດ ກໍຄືແບບປັບທຸກຢ່າງເລີຍ ທີ່ແບບແຕ່ກ່ອນເຄີຍຢູ່ຮ່ວມກັນຫຼາຍໆຢ່າງເນາະທຸກຄົນເນາະ. ກໍຄືແບບມາຄາວນີ້ກໍຄືໄດ້ຢູ່ຄົນດຽວ ແລ້ວກະໃຊ້ຊີວິດຄົນດຽວ ມັນກະເຮັດໃຫ້ມີການແບບປັບ ກໍຄືວ່າເຂົາເອີ້ນວ່າອີ່ຫຍັງວະ ປັບການໃຊ້ຊີວິດຍັງບໍ່ທັນໄດ້ລົງຕົວເທື່ອນະທຸກຄົນ ກໍເລີຍວ່າເຮັດໃຫ້ນ້ອງຢູບໍ່ຄ່ອຍມີເວລາອັດຄລິບໃຫ້ທຸກຄົນໄດ້ເບິ່ງຈັ່ງຊີ້ນະ. ແລະ ອີກຢ່າງຊ່ວງນີ້ກໍຄືຢູ່ວຽງຈັນກໍບໍ່ໄດ້ມີເທດສະການຫຍັງ ເທດສະການຕ່າງໆອະໄລທາງໃໝ່ແຫຼະທຸກຄົນ ກໍບໍ່ໄດ້ໄປອັດຄລິບໃຫ້ທຸກຄົນໄດ້ເຫັນເນາະ. ຖ້າວ່າມີງານອີ່ຫຍັງຕ່າງໆຈັ່ງຊີ້ ນ້ອງຢູກະໄປອັດຄລິບແບບຈັ່ງຊີ້ເນາະທຸກຄົນເນາະ. ຖ້າຢູ່ວຽງຈັນ ຖ້າຢູ່ບ້ານເຮົາກໍຄືແບບຊີວິດຊ່ຳໆເລີຍທຸກຄົນ ຫາໜໍ່ຫັກໜໍ່ໄມ້ ກໍຄືເກັບຜັກ ໂອ້ຍ ເປັນຕາມ່ວນ ເຫັນຄລິບນ້ອງບອມແລ້ວທຸກຄົນ. ແລ້ວກະຊິປະມານນີ້ແຫຼະ ຄືນ້ອງຢູບໍ່ໄດ້ເຮັດຄລິບໃຫ້ທຸກຄົນໄດ້ເບິ່ງ ແຕ່ວ່າຊ່ວງນີ້ກະຈະມາເຮັດຄລິບໃຫ້ທຸກຄົນໄດ້ເບິ່ງແລ້ວເນາະ. ເຖິງວ່າເຮົາຈະບໍ່ມີເວລາ ແຕ່ເຮົາກໍຈະຫາເວລາໃຫ້ມາອັດຄລິບໃຫ້ທຸກຄົນໄດ້ເບິ່ງ ຫາຍຄິດຮອດເນາະທຸກຄົນເນາະ. ແລ້ວຂ່າວດີໃນມື້ນີ້ເນາະທຸກຄົນ ທີ່ນ້ອງຢູຈະມາແຈ້ງທຸກຄົນໃຫ້ຮູ້ນຳກັນໃນມື້ນີ້ກໍຄື ເຮົາມີສະປອນເຊີໃຫຍ່ ກໍຄືເພິ່ນຕິດຕໍ່ມາໃຫ້ນ້ອງບອມນ້ອງຢູເນາະ ໄປທ່ຽວທະເລຟຣີນັ້ນເອງພີ່ນ້ອງ. ໂອ້ ເອີຍ ດີໃຈຫັ້ນນະພີ່ນ້ອງ. ມີເມດຕາໃຫ້ເຮົາສອງຄົນ ກໍຄືໄປທ່ຽວທະເລຟຣີ ກໍຄືຈັງຫວັດທີ່ເຮົາຈະໄປນັ້ນກໍຄືລະຍອງນັ້ນເອງເນາະພີ່ນ້ອງເນາະ. ຜູ້ໃດເປັນ FC ນ້ອງແພດແຕ່ຢູ່ລະຍອງເນາະ ລໍຕ້ອນຮັບນ້ອງບອມນ້ອງຢູເດີເນາະທຸກຄົນເນາະ. ກໍຄືເປັນຂ່າວທີ່ດີເລີຍກໍວ່າໄດ້ທຸກຄົນ ເພາະວ່າເຮົາແຕ່ກ່ອນຫັ້ນນະ ເຄີຍລົມກັນວ່າຈະໄປທ່ຽວທະເລ ໄປທ່ຽວທະເລ ແຕ່ວ່າບໍ່ມີໂອກາດໄດ້ໄປຈັກເທື່ອເລີຍຫັ້ນນະທຸກຄົນ. ກໍຄືເທື່ອໃດກໍຄືບໍ່ມີໂອກາດໄດ້ໄປຈັກເທື່ອ ວາງແຜນກັນວ່າ ເອີ ເທື່ອນີ້ຊິໄດ້ໄປ ກໍພັດລົ້ມຈັ່ງຊີ້ນະ ບໍ່ໄດ້ໄປຈັກເທື່ອ. ມີຊ່ວງໜຶ່ງ ຊ່ວງທີ່ນ້ອງແພດໄປທ່ຽວຊຽງຄານ ທຸກຄົນກໍອາດຈະເຫັນເນາະ ໄປທ່ຽວຊຽງຄານກັບນ້ອງລີ້ ຕອນນັ້ນກໍຄືວາງແຜນກັນຈະໄປທ່ຽວທະເລເດ້ຫັ້ນນະທຸກຄົນ ຈະໄປທ່ຽວກຸງເທບ ແລ້ວກໍທ່ຽວທະເລເນາະ ຊ່ວງນັ້ນຫັ້ນນະ. ແລ້ວກໍເກີດມີບັນຫາໜ້ອຍໜຶ່ງ ເພາະວ່ານ້ອງລີ້ວ່າຊ່ວງນັ້ນນ້ອງລີ້ອາດຈະໄດ້ພັກວຽກໜ້ອຍໜຶ່ງ ແລ້ວກະຖ້າວ່າການຈະໄປທ່ຽວທະເລກັບທ່ຽວກຸງເທບນະ ມັນຕ້ອງໄດ້ໃຊ້ງົບປະມານເຍອະ ເພິ່ນວ່າປະມານໝື່ນອັບໆ ເກືອບ 20,000 ພຸ້ນແຫຼະ ຈຶ່ງຈະສາມາດໄປໄດ້ ເພິ່ນວ່າ. ນ້ອງບອມນ້ອງຢູກໍເລີຍ ໂອ້ໂຫ ຂະໜາດນັ້ນເລີຍຫຼື ໄປທ່ຽວທະເລເນາະທຸກຄົນເນາະ. ແລ້ວກະບໍ່ໄດ້ໄປຄັ້ງນັ້ນກໍໄດ້ ແລ້ວກະວາງແຜນກັນໄປທ່ຽວຊຽງຄານເອົາ ຈັ່ງຊີ້ນະທຸກຄົນ. ຄັ້ງນັ້ນກະເຮັດໃຫ້ເຮົາແບບມີຄວາມຝັນວ່າຈະໄປທ່ຽວໃຫ້ໄດ້ ເພາະວ່າ ແລ້ວກະຫຼັງຈາກທີ່ກັບມາແຕ່ຊຽງຄານ ກໍຄືໄປເຮັດພາສປອດບັດນັ້ນນະທຸກຄົນ. ເຮັດພາສປອດແລ້ວ ແລ້ວກະບໍ່ມີເວລາບັດນີ້ນະພີ່ນ້ອງ ເນື່ອງຈາກວ່ານ້ອງບອມຫັ້ນກະໄດ້ກັບບ້ານ ແລ້ວນ້ອງຢູຫັ້ນກະໄດ້ເລີ່ມເຮັດວຽກປະຈຳບັດນີ້ນະ ເພາະວ່າເລີກໄປສະໝັກໄວ້ເດ ແລ້ວເພິ່ນຮ້ອງໄປເຮັດວຽກປະຈຳແລ້ວບັດນີ້ນະ. ກໍເລີຍວ່າແຜນທີ່ໄປທ່ຽວ ທຣິບທີ່ຈະໄປທ່ຽວທະເລຫັ້ນກໍຄືລົ້ມລະລາຍ ບໍ່ມີໂອກາດໄປເລີຍ. ແລ້ວມາອາທິດແລ້ວນີ້ເນາະພີ່ນ້ອງເນາະ ກໍໄດ້ມີຜູ້ໃຫຍ່ໃຈດີ ເພິ່ນໄດ້ເຫັນເຮົາສອງຄົນໃນສາຍຕາ ແລ້ວກໍທັກມາຕິດຕໍ່ຫານ້ອງແຟດເນາະ ຕິດຕໍ່ຫານ້ອງຢູວ່າ ເອີ ມີເລື່ອງດີຈະມາບອກເນາະ ຢາກເປັນສະປອນເຊີ ພານ້ອງບອມນ້ອງຢູໄປທ່ຽວ ຊັບພອດໄປທ່ຽວທະເລ ເພິ່ນວ່າເນາະ. ເຫັນນ້ອງແຟດເວົ້າຫຼາຍວ່າຢາກໄປທ່ຽວທະເລ ໄປບໍ່? ເພາະວ່າຄັ້ງນີ້ເພິ່ນຈະຄືວ່າເປັນສະປອນເຊີ ກໍຄືມີທີ່ພັກໃຫ້ຟຣີ ກິນຂ້າວຟຣີ ທ່ຽວຟຣີ ລົດຟຣີ ລາຍທຳໄມຟຣີ ທຸກຢ່າງຫັ້ນແຫຼະທຸກຄົນ. ແລ້ວກະເປັນຂ່າວທີ່ແບບເຮົາດີໃຈແຮງ ຫຼັງຈາກທີ່ເພິ່ນຕິດຕໍ່ມາຈັ່ງຊັ້ນ ກໍຄືໂທຫານ້ອງບອມເລີຍວ່າ ນ້ອງບອມ ນ້ອງບອມ ເຮົາມີຂ່າວດີຈະມາບອກວ່າ ເອີ ກໍຄືນ້ອງຢູຫັ້ນນະ ໄດ້ຮັບຂ່າວດີຈາກຜູ້ໃຫຍ່ໃຈດີມາເນາະ ກໍຄືເພິ່ນຫັ້ນນະ ຊິເປັນສະປອນເຊີໃຫຍ່ໃຫ້ເຮົາໄປທ່ຽວທະເລ ໄປບໍ່ ໄປບໍ່? ເພາະວ່າຕອນແລກກໍຄືນ້ອງຢູວ່າຈະ ຕອນແລກວ່າຈະບໍ່ໄດ້ໄປແລ້ວເດ້ທຸກຄົນ ເພາະວ່າວຽກເຮົາ ວຽກນ້ອງຢູເຮັດນະ ມັນເປັນປະຈຳແລ້ວຈັ່ງຊີ້ນະ ຖ້າຈະໄປທ່ຽວທະເລກໍຕ້ອງແບບລາພັກຈັ່ງຊີ້ນະທຸກຄົນ ແຕ່ວ່າຫາກະເຂົ້າຈັ່ງຊີ້ນະ ຫາກະເຂົ້າວຽກ ລາພັກກໍອາດຈະຍາກຈັ່ງຊີ້ນະ. ແລ້ວບັງເອີນທຸກສິ່ງທຸກຢ່າງເປັນໃຈໄປໝົດເລີຍພີ່ນ້ອງ. ບັງເອີນມື້ທີ່ເຮົາຊິເດີນທາງໄປທ່ຽວທະເລຫັ້ນນະ ຕົງກັບເປັນມື້ພັກຂອງນ້ອງຢູເລີຍ. ກໍນ້ອງຢູວ່າ ມັນຊິບັງເອີນອະໄລຂະໜາດນີ້ ເພາະວ່າຕອນແລກຫັ້ນນ້ອງຢູຫັ້ນນະ ຊິໄດ້ພັກສຸກເສົາເນາະທຸກຄົນເນາະ. ແລະຫຼັງຈາກທີ່ເພິ່ນແຈ້ງມາແນວນັ້ນຫັ້ນນະ ແລະມື້ພັກຂອງນ້ອງຢູນະ ກັບປ່ຽນກາຍມາເປັນ ແລະຫົວໜ້າເພິ່ນມາແຈ້ງໃໝ່ວ່າ ເອີ ນ້ອງຢູໄດ້ໃບພັກພຸດ ພະຫັດ ສຸກເດີວ່າຊັ້ນ. ກໍແບບຕົງກັບມື້ທີ່ເຮົາແບບ ເຮີ້ຍ ອະໄລມັນຈະຂະໜາດນີ້ ເພາະວ່າຕອນແລກເຮົາຄິດວ່າເຮົາຈະບໍ່ໄດ້ໄປແລ້ວ ເນື່ອງຈາກວ່າເສົາອາທິດເຮົາໄດ້ພັກ ສຸກເສົາ ບັດນີ້ນະ ພັດໄດ້ໄປຫັ້ນ ພະຫັດກັບສຸກຈັ່ງຊີ້ນະທຸກຄົນ. ແລ້ວມັນຕົງກັນເກີນ ຫົວໜ້າກໍຄືແບບຮູ້ນີ້ແຫຼະ ແຕ່ທັງທີ່ນ້ອງຢູຫັ້ນຍັງບໍ່ໄດ້ບອກຫົວໜ້າວ່າ ເອີ ເຮົາມີແຜນຊິໄປທ່ຽວມື້ນີ້ມື້ນີ້ ເພາະວ່າເປັນສະປອນເຊີໃຫຍ່ຊັບພອດມາໃຫ້ເຮົາໄປທ່ຽວຫັ້ນນະ. ແຕ່ກະທຸກສິ່ງທຸກຢ່າງຄືພ້ອມເປັນໃຈໃຫ້ເຮົາເລີຍ ຖືແບບ ປ້າ ຟ້າປະທານໃຫ້ເຮົາສານຝັນຄວາມເປັນຈິງຈິງໆ ທຸກຄົນ. ຟ້າແບບເຫັນເຮົາມີຄວາມຝັນວ່າຢາກໄປຫຼາຍໆຫັ້ນນະທຸກຄົນ ກໍເລີຍວ່າເຮັດໃຫ້ແບບທຸກຢ່າງລົງໂຕກັນໄດ້ດີແຮງ. ດຽວມາເບິ່ງກັນມື້ເຮົາຊິເດີນທາງໄປເນາະທຸກຄົນເນາະ ວ່າຊິມີຫຍັງຕື່ນເຕັ້ນ ແລ້ວກະເຮັດໃຫ້ນ້ອງບອມນ້ອງຢູເປີດສິ່ງໃໝ່ໆຫຼາຍຂຶ້ນເນາະທຸກຄົນ. ເພາະວ່າເປັນການເດີນທາງໄປທ່ຽວປະເທດໄທ ກໍຄືແບບໄກສຸດເລີຍເດ້ທຸກຄົນ ເພາະວ່າເພິ່ນວ່ານັ່ງລົດປະມານ 12 ຫາ 13 ຊົ່ວໂມງມັ້ງ ເພິ່ນວ່ານີ້ແຫຼະທຸກຄົນ. ຊິໄປທ່ຽວປະມານສອງມື້ໜຶ່ງຄືນ ສອງມື້ສອງຄືນ ຄືນໜຶ່ງກໍຄືຊິໄປນອນຢູ່ໜອງຄາຍກ່ອນເນາະທຸກຄົນເນາະ. ຫຼັງຈາກນັ້ນກໍຊິອອກເດີນທາງຕັ້ງແຕ່ 1 ໂມງຂອງຄືນທຳອິດຫັ້ນແຫຼະ ແລ້ວກໍຊິໄປແຈ້ງຢູ່ພຸ້ນຂອງມື້ວັນທີ 28 ເນາະທຸກຄົນເນາະ ລະຍອງ ໄປແຈ້ງຢູ່ທີ່ລະຍອງ ແລ້ວກໍທ່ຽວຊ່ຳໆຂອງຕອນແລງ ແລ້ວກໍຕອນເຊົ້າທີ 29 ແລ້ວກໍເດີນທາງກັບວ່າຊັ້ນເນາະທຸກຄົນເນາະ ເພິ່ນແຈ້ງມາ. ແຕ່ກະດີໃຈແຮງທຸກຄົນ ເພາະວ່າໄປຄັ້ງນີ້ຈະໄປຫຼາຍຄົນແຮງເນາະ ແຕ່ວ່າເພິ່ນວ່າ ທ່ຽວຟຣີ ຈະມີແຕ່ນ້ອງບອມກັບນ້ອງຢູວ່າຊັ້ນ ກະເຮັດໃຫ້ເຮົາດີໃຈຕື່ນເຕັ້ນໄປອີກຈັ່ງຊີ້ນະທຸກຄົນ. ປາ ເຮົາຄືໂຊກດີແທ້ ເພາະວ່າໄປຫຼາຍຄົນກໍຄືເພິ່ນນັ້ນໄດ້ເສຍເງິນທຸກຢ່າງເອງ ແຕ່ວ່າສຳລັບເຮົາສອງຄົນກໍຄືມີທ່ຽວຟຣີໃຫ້ຈັ່ງຊີ້ນະທຸກຄົນ. ກໍຕ້ອງຂໍຂອບມຸກຂອບໃຈຜູ້ໃຫຍ່ໃຈດີທີ່ເປັນສະປອນເຊີໃຫຍ່ໃນຄັ້ງນີ້ ໃຫ້ນ້ອງບອມນ້ອງຢູໄດ້ສານຝັນຄວາມເປັນຈິງເນາະ ໃນການໄປທ່ຽວທະເລລະຍອງຄັ້ງນີ້ເນາະທຸກຄົນເນາະ. ເປັນຈັ່ງໃດ ຜູ້ໃດເປັນ FC ນ້ອງແຟດກໍຄອມເມັນມາບອກແດ່ເດີວ່າຜູ້ໃດເປັນ FC ຢູ່ຈັງຫວັດໃດແດ່ເນາະທຸກຄົນເນາະ. ແລ້ວດຽວເດີນທາງໄປ ນ້ອງບອມນ້ອງຢູຈະຖ່າຍຄລິບບັນຍາກາດມາຕ້ອນມາຝາກທຸກຄົນເດີວ່າຊິເປັນຈັ່ງໃດເນາະທຸກຄົນເນາະ. ຄລິບນີ້ກະຊິປະມານນີ້ແຫຼະເນາະ ບໍ່ມີຫຍັງຫຼາຍ ກະມາເລົ່າໃຫ້ທຸກຄົນໄດ້ຟັງວ່ານ້ອງແຟດໄດ້ມີສະປອນເຊີ ແລ້ວກະຄືມີຜູ້ໃຫຍ່ໃຈດີຫັ້ນແຫຼະ ຕິດຕໍ່ມາຈະພາໄປທ່ຽວທະເລຟຣີ ແລ້ວກະນ້ອງຢູກະໄດ້ເຮັດວຽກປະຈຳແລ້ວທຸກຄົນ. ຕອນນີ້ກະອາດຈະໄດ້ຖ່າຍວິຖີຊີວິດການເປັນຢູ່ຢູ່ວຽງຈັນ ອາດຈະບໍ່ໄດ້ຖ່າຍຫຼາຍຄືນ້ອງບອມເນາະ ແຕ່ກະອາດຈະມາອັບເດດຊີວິດການເປັນຢູ່ຂອງນ້ອງຢູໃນທຸກໆມື້ ໃຫ້ທຸກຄົນໄດ້ເບິ່ງນຳວ່າເຮັດຫຍັງແດ່ໃນແຕ່ລະມື້ ວຽກປະຈຳເປັນຈັ່ງໃດແດ່ ເພື່ອນຮ່ວມງານມີດີບໍ່ ຫຼືເປັນຈັ່ງໃດ ດຽວຊິມາອັບເດດໃຫ້ທຸກຄົນໄດ້ເບິ່ງອີກເທື່ອເນາະ. ເພາະວ່າຕອນນີ້ກໍຄືປະມານມື້ອື່ນມື້ຮືນີ້ມັ້ງເນາະ ນ້ອງບອມຈະເດີນທາງຂຶ້ນມາວຽງຈັນມາຫາເຮົາເນາະທຸກຄົນເນາະ ພ້ອມອອກເດີນທາງໃນມື້ວັນພຸດນີ້ເນາະທຸກຄົນເນາະ. ດຽວຊິເປັນຈັ່ງໃດມາອັບເດດໃຫ້ທຸກຄົນໄດ້ເບິ່ງອີກເທື່ອເດີເນາະ. ສຳລັບຄລິບນີ້ກະຊິລາທຸກຄົນໄປກ່ອນເດີ. ດຽວເປັນຈັ່ງໃດເປັນກຳລັງໃຈໃຫ້ເຮົາແດ່ເດີທຸກຄົນ ວ່າຄວາມຝັນຂອງເຮົາໄປທ່ຽວທະເລໃນຄັ້ງນີ້ຊິເປັນຈັ່ງໃດເນາະທຸກຄົນເນາະ. ສຳລັບຄລິບນີ້ນ້ອງຢູກະຊິລາທຸກຄົນໄປກ່ອນເດີ. ຂອບໃຈທຸກຄົນທີ່ເຂົ້າມາຊົມ ແລ້ວກະມາທັກທາຍ ແວະມາເປັນກຳລັງໃຈໃຫ້ນ້ອງຢູເດີ. ຂອບໃຈຫຼາຍໆເດີ. ສຳລັບຄລິບນີ້ກະຊິຂໍລາໄປກ່ອນເນາະ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ບາຍບາຍທຸກຄົນ.